ຕອນເຊົ້າມື້ນີ້ ວັນທີ 21 ຕຸລາ ປີ 2025 ນີ້ ທາງຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສອງຄອນ ໂດຍຮ່ວມກັບສະມາຄົມຜູ້ອາຍຸສູງເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ຈັດຕັ້ງພິທີສະເຫຼີມສະຫຼອງວັນຄົນພິການແຫ່ງຊາດ ແລະ ວັນຜູ້ອາຍຸສູງສາກົນຂຶ້ນ ຢູ່ທີ່ສະໂມສອນຂອງເມືອງສອງຄອນ ແຂວງສະຫວັນນະເຂດ ໂດຍໄດ້ຮັບກຽດເຂົ້າຮ່ວມຈາກທ່ານ ລິນທອງ ບຸດທະມາລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ, ພ້ອມດ້ວຍທ່ານຮອງເລຂາພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ບັນດາທ່ານຫົວໜ້າຄະນະຫ້ອງການອ້ອມຂ້າງເມືອງ, ມີທັງພະນັກງານປະຕິວັດອາວຸໂສບຳນານ, ສະມາຊິກຜູ້ອາຍຸສູງພາຍໃນເມືອງສອງຄອນ ແລະ ບັນດາທ່ານຜູ້ປະກອບການນັກທຸລະກິດທີ່ໄດ້ຖືກເຊີນໃຫ້ເຂົ້າຮ່ວມ ແລະ ການຈັດຕັ້ງພິທີສະເຫຼີມສະຫຼອງເລົ່າຄືນວັນຄົນພິການແຫ່ງຊາດ ແລະ ວັນຜູ້ສູງອາຍຸສາກົນ ແມ່ນເພື່ອເປັນການຍົກສູງບົດບາດ ແລະ ໃຫ້ຄວາມສຳຄັນຕໍ່ກັບສອງວັນດັ່ງກ່າວ, ເນື່ອງຈາກວ່າເປັນວັນທີ່ມີຄວາມໝາຍຄວາມສຳຄັນສຳລັບຄົນພິການ ແລະ ຜູ້ສູງອາຍຸຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະກໍແມ່ນຢູ່ເມືອງສອງຄອນ. ໂດຍທາງເມືອງສອງຄອນກໍໄດ້ມີຫຼາຍກິດຈະກຳ ເພື່ອໃຫ້ຜູ້ທີ່ມີອາຍຸສູງ, ພະນັກງານປະຕິວັດອາວຸໂສບຳນານ ໄດ້ມີໂອກາດໃນການພົບປະແລກປ່ຽນບົດຮຽນ, ພົບປະໂອ້ລົມສອບຖາມເຖິງຄວາມສຸກທຸກຂອງກັນແລະກັນ. ພ້ອມນີ້ກໍໄດ້ຈັດໃຫ້ມີການກວດກາສຸຂະພາບໃຫ້ກັບບັນດາທ່ານຜູ້ທີ່ມີອາຍຸສູງ ທີ່ໄດ້ເດີນທາງເຂົ້າມາຮ່ວມໃນງານ. ໃນງານຄັ້ງນີ້ກໍໄດ້ມີການຮັບຮອງເອົາກົດລະບຽບຂອງສະມາຄົມຜູ້ສູງອາຍຸເມືອງສອງຄອນ ທີ່ສ້າງຂຶ້ນເພື່ອຜົນປະໂຫຍດຂອງຜູ້ທີ່ມີອາຍຸສູງ ໃນການຊ່ວຍເຫຼືອເບິ່ງແຍງດູແລ ໃນກໍລະນີເຈັບເປັນ ແລະ ເສຍຊີວິດ. ໃນງານຄັ້ງນີ້ກໍຍັງໄດ້ມີການມອບໃບສັນລະເສີນໃຫ້ກັບກົມກອງຫ້ອງການ ແລະ ບຸກຄົນທີ່ມີຜົນງານປະກອບສ່ວນເຂົ້າໃນງານສະເຫຼີມສະຫຼອງວັນຄົນພິການແຫ່ງຊາດ ແລະ ວັນຜູ້ສູງອາຍຸສາກົນຂອງເມືອງສອງຄອນ ແຂວງສະຫວັນນະເຂດ, ເຊິ່ງໃຫ້ກຽດມອບໃບສັນລະເສີນໃນຄັ້ງນີ້ ໂດຍແມ່ນທ່ານ ລິນທອງ ບຸດທະມາລີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສອງຄອນ ໄດ້ມອບໃຫ້ຢ່າງສົມກຽດ.